ໄປກັນທຸກຄົນ. ນີ້ ໄລອອນຣີວິວ ມື້ນີ້ຢູ່ກັບເມນູກະເພົາງົວ ແລະ ໄຂ່ເປັດເນາະ ໄຂ່ດາວເປັດສອງໜ່ວຍ ເຮັດໃໝ່ໆ ຫວ່າງກີ້ເລີຍ ຈະມາຣີວິວໃຫ້ທຸກຄົນເບິ່ງ. ນີ້ ຝີມືໄລອອນຣີວິວເອງເລີຍ. ມາ ດຽວຊິມາຊິມກັນ. ບອກເລີຍວ່າຝີມືຂ້ອຍນີ້ແຊບທີ່ສຸດໃນໃຕ້ຫຼ້າ. ມາກັບເຂົ້າແໜ້ນໆ ຫຸງໃໝ່ໆ ເຂົ້າຫອມໆ. ມາ ເຮົາເອົາຊີມພຽວໆ ກ່ອນບໍ່? ເອົາຊີມພຽວໆ ກ່ອນ. ນີ້ ທຸກຄົນເບິ່ງ ໄປ. ຫອມ ຫອມກະເພົາແຮງ. ລົດຊາດນີ້ຄືຫວານເຄັມນົວ ແລ້ວກໍໄດ້ລົດຊີ້ນງົວນີ້ແບບເຕັມໆ. ມາ ເຮົາມາກິນລາດ ແບບລາດເຂົ້າ. ເປັນຊີ້ນງົວທີ່ເຫຼືອລອດຈາກການເຮັດຈິ້ມຈຸ່ມວານນີ້. ນີ້ ເຫັນຄວັນບໍ່? ເຫັນຄວັນບໍ່? ຮ້ອນ. ເຈົ້າ ນ້ຳມັນຫວດໄປເຂົ້າກ່ອນ ຊີ້ນຮອບໃສ່ ກະເພົາແບບແໜ້ນໆ ແໜ້ນໆ ໄຂ່ເອົາເຍີ້ມໆ ເນາະ. ຮ້ອນ ໄຂ່ແບບເຍີ້ມໆ ວ້າວ ຢາກເຂົ້າຕາ ພຸ້ນນະ ທຸກຄົນ ນາ ຊ່ຳໆ ຊ່ຳໆ ໄປກັນ ມາ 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 ມາ. ໂຄດດີ ຄຳໜຶ່ງ ຄຳສຸດທ້າຍ. ລາດລົງໄປ ເຜັດ ເຜັດ ປຶບ ແລ້ວກໍລາດນ້ຳກະເພົາຊ້ຳລົງໄປ. ບອກເລີຍຄຳນີ້ຄືແບບໂຄດຟິນ ເຕີມພະລັງສູ່ວຽກໃນມື້ອື່ນ. ໄປກັນທຸກຄົນ. ແຊບ. ໄວ້ເຈີກັນວລັອກຄລິບຕໍ່ໄປ ເຮົາຈະພາໄປກິນຫຍັງ ຫຼືວ່າຣີວິວຫຍັງອີກ. ບາຍບາຍ.